ສະບາຍດີ, ມື້ນີ້ກໍພົບກັບບ່າວຕົ້ນພາລຸຍເນາະ. ມື້ນີ້ພວກເຮົາຊິພາກັນຂຶ້ນດາບ, ເຊິ່ງທີມງານຂອງພວກເຮົາກໍມີຢູ່ທັງໝົດຢູ່ສີ່ຄົນເນາະ, ມີບ່າວລາວເຊໂນເນາະ, ບ່າວພອນໄຊ ແລ້ວກໍນາຍພານ ລວມກັບໂຕຂອງຂ້າພະເຈົ້າເອງເນາະ. ຕອນນີ້ພວກເຮົາກໍກຳລັງເດີນທາງເນາະ, ຜ່ານທິວທັດທຳມະຊາດອັນສວຍງາມເນາະ. ຍັງທາງຂຶ້ນເທິງອີກ ຍັງຊັນເດ້ ຂຶ້ນໄປກ່ອນເພື່ອຍຸ. ເຊິ່ງເສັ້ນທາງກໍຂ້ອນຂ້າງຈະລຳບາກ ເພາະວ່າຍາມນີ້ກໍເປັນລະດູຝົນແລ້ວ. ຕໍ່ຈາກນີ້ໄປ ເຊີນທ່ານຜູ້ຊົມຮັບຊົມບັນຍາກາດສົດໆເນາະ ຈາກທີມງານຂອງພວກເຮົາ. ບໍ່ເດີ ເສັດແລ້ວ ວ່າແລ້ວ ດຽວເຂົາບຽດໄປຕິ ເບິ່ງກ່ອນ. ເອົາ ທາງທີມງານກໍໄດ້ຢຸດສະງັກໄປຊົ່ວຄາວເນາະ ເນື່ອງຈາກວ່າໄມ້ຫັກທັບທາງ. ພາດແດ່ ຮູ້ສຶກແນວໃດເນາະ? ເພື່ອຜູ້ຮັບຊົມເຮົາກະເຮັດກັນເຕັມທີ່ສ່ຳນີ້ແຫຼະເນາະ. ນາຍພານເພິ່ນກໍ ໂອ້ ບໍ່ຄາດຄິດຄືກັນເນາະ ວ່າຊິເກີດເຫດການແນວນີ້ຂຶ້ນມາເນາະ. ໂອ້ ເຂົ້າທ່ຽງກໍຍັງບໍ່ທັນໄດ້ພາກັນກິນເທື່ອ. ພຸ້ນລະ ໃກ້ຈະຮອດຈຸດໝາຍລະ. ພັນດັນຄືນ ວ່າພັນດັນຄືນນະນະ. ານເຮົາກໍມາຮອດແລ້ວເນາະ ກຽມຊິອອກລ່າ ຊິພາໄປເບິ່ງທິວທັດທຳມະຊາດທາງດ້ານອື່ນ. ເພາະວ່າໃຜຍັງບໍ່ທັນມາຫາພີ່ນ້ອງ ຊ່ວງນີ້ນະ ເຂົາຍັງຄາດຳນາ ຫຼາຍຂະໜາດ ເຂົ້າໄປທາງໃດກໍເຫັນ. ອໍ ໂຕ ເອົາມີດກະຕັດມາ ເພິ່ນຖາມຫາ ສ້ອມແລ້ວກ່ອນ. ເອົາເມືອແກງໃສ່ກະດູກກໍໄດ້ພີ່ນ້ອງ ແກງໃສ່ກະດູກ ກະດູກໝູກໍແຊບພີ່ນ້ອງ. ຍອດກອນແຄນ ຍອດກອນແຄນ ເຂດອື່ນ ເຂດອື່ນ ຫຼືວ່າຢູ່ພີ່ນ້ອງທາງຝັ່ງໄທເຂົາເອີ້ນແນວໃດເນາະນີ້ເນາະ ຄອມເມັນບອກແດ່ເດີ. ມີເທົ່າດົງດຽວອະ ມາ ເອົາໃບໃຫ້ເຈົ້າໄປນີ້ ຕັດໂລດ ຕັດ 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 ຕັດໂລດເລີຍ. ບໍ່ເຂົ້າບໍ່? ລອງເບິ່ງດູ. ນີ້ ນີ້ ໂອ້ຍ ຄືຊອບນີ້ ກອງແຊນ ມັນ ໂອ້ຍ ແກ່ໂພດນີ້ ເຈົ້າຂອງເຫັນໂຕຂາວໆ ໃຫ້ເອົາ. ໄວກ່ອນພີ່ນ້ອງ ຄັນເຮົາບໍ່ໄວແລ້ວມັນຫຼາຍ ໃບມັນນີ້ຫຼາຍ ມັນຊິເຕັມອັນນ່າຖົງໄວ. ມີແຕ່ຍອດໃຫຍ່ໆ ພີ່ນ້ອງເອີຍ. ເອົາມືແກງມື້ແລງ ຂອງຢູ່ຂອງກິນຕາມປ່າພີ່ນ້ອງເອີຍ ບໍ່ອຶດ. ທຳມະຊາດບ້ານເຮົາ ຫາກິນຕາມທຳມະຊາດ. ຫຶ? ແມ່ນຫຍັງ? ໂອ້ຍ ບໍ່ໄດ້ ທຳມະຊາດ ທຳມະຊາດ ທຳມະຊາດລ້ວນໆ ທຳມະຊາດສ້າງໃຫ້ ສ້າງໃຫ້ລ້ຽງປາກທ້ອງເຮົານີ້ແຫຼະ. ນີ້ຄືອາຫານທຳມະຊາດເນາະ ທີ່ທຳມະຊາດສ້າງມາເນາະ. ໂຕໃຫຍ່ໆ ເລີຍພີ່ນ້ອງເອີຍ ໂຕໃຫຍ່ເລີຍ. ເຮົາຊິຕັດອອກ ຕັດອອກ ຕັດອອກໃຫ້ເຫຼືອຊ່ຳນີ້ ແລ້ວເຮົາບັດເມືອແລ້ວເຮົາຊິໄວ້ແກງອີກພີ່ນ້ອງ. ເຮົາຊິຕັດອອກ ມັນໃບມັນຫຼາຍເດ້. ນີ້ພີ່ນ້ອງ ເຮົາຊິໄວ້ແກງນະ ໃບແບບນີ້ພີ່ນ້ອງ ໃບອອກ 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 ໃບອອກໃຫ້ມັນເຫຼືອຊ່ຳນີ້ພີ່ນ້ອງ. ນີ້ໃຫ້ມັນເຫຼືອຊ່ຳນີ້ ເຫຼືອຊ່ຳນີ້ເຮົາຊິຕັດອອກນີ້ ຕັດອອກ ຕັດອອກຊ່ຳນີ້ ຕັດອອກຊ່ຳນີ້ ນີ້ພີ່ນ້ອງ. ແລ້ວເຮົາຊິແກງ ແກງໃສ່ອັນນ່າ ຊີ້ນໝູແຮ່ງແຊບພີ່ນ້ອງ ໃສ່ກະດູກໝູແຮ່ງແຊບ ຊີ້ນງົວກໍແຊບພີ່ນ້ອງ ຊີ້ນງົວຊີ້ນຄວາຍໄດ້ເບິດແຊບ. ຍອດກອນແຄນ ເຮົາຊິໃບອອກແຕ່ຊ່ຳນີ້ ເຮົາເອົາເມືອ ສຳລັບເມືອແລ້ວເຮົາຊິໃບອີກ ຕັດອອກແຕ່ຊ່ຳນີ້ ໃສ່ກະເປົາມັນຈັ່ງບໍ່ຫຼາຍ ຈັ່ງບໍ່ໜັກພີ່ນ້ອງ. ໜາມກໍມີເດ້ ຂ້າງໜ້າກໍມີບໍ່? ໜາມນີ້ ມັນຈະແກ່ແລ້ວຫຍັງ. ເລືອກເອົາ ເລືອກເອົາຕົວນັ້ນແຫຼະ. ແປັບດຽວໄດ້ຊິເອົາ ລັນໄກຖືວ່າ ພີ່ນ້ອງ ມີໄດ້ສັບປາເນາະ. ຍິນສຽງປືນນາຍພານແລ້ວ. ເພິ່ນວ່າຕອນເພິ່ນໄປ ເພິ່ນວ່າ ຄັນໄດ້ຍິນສຽງປືນແລ້ວ ນັບໄວ້ໂລດ ເພິ່ນວ່າ ດັງໄຟຖ້າໂລດວ່າ. ຖ້າເບິ່ງພີ່ນ້ອງ. ມີຂີ້ໂມ້ບໍ່? ບໍ່ມີຂີ້ໂມ້ເນາະ ນາຍພານເຮົາເນາະ. ໄດ້ ເຊື່ອໂລດນາຍພານເຮົາ. ໂອ້ ຄັກໆໆ ພີ່ນ້ອງເອີຍ ໝັ້ນໃຈແລ້ວວ່າ ສຽງປືນແຕກໂປ້ງເມື່ອກີ້ນີ້ ໄດ້ກິນແລ້ວເຮົາມື້ນີ້ນະ. ວ່ານົກກະຈຽບຕາຍ. ແກ້ບໍ່ແຕກ ລອງປືນບໍ່ຈັກ. ບໍ່ລອງ ລາວບໍ່ມີ ລາວບໍ່ລອງດອກ. ເພິ່ນເວົ້າ ນາຍພານເພິ່ນກ່ອນຊິໄປ ເພິ່ນເວົ້າວ່າ ສຽງປືນແຕກແລ້ວ ຟັງໂລດ ສຽງປືນແຕກແລ້ວແມ່ນນັບໂລດເດີ ເພິ່ນວ່າ ດັງໄຟຖ້າໂລດວ່າ. ພໍດີເລີຍເຮົາປອກຍອດນີ້ ແກງຖ້າເນາະ. ໂອ້ ນາຍພານຖາມຫາແລ້ວບໍ່ຈັກ ຈາກປິດ ປັບແລ້ວໄດ້ສັດ. ພໍດີເລີຍເຮົາປອກຍອດນີ້ແລ້ວແຫຼະ ແກງໃສ່ນາຍພານ ບໍ່ຮູ້ນາຍພານເພິ່ນຊິໄດ້ຫຍັງເນາະ ຖ້າລໍລຸ້ນເພິ່ນມາພີ່ນ້ອງ. ຫຼັງຈາກເຮົາຫາເກັບຍອດກະແຄແລ້ວ ເຮົາຊິໄປເອົາໄມ້ເພັກພີ່ນ້ອງ ເອົາໄມ້ເພັກເອົາໂຕເນາະ. ໂອ້ ຍັງນີ້ ແນ່ບໍ່ພີ່ນ້ອງ? ແນ່ແດງນີ້ພີ່ນ້ອງ. ໂອ້ ພີ່ນ້ອງ ໂອ້ ແນ່ແດງ ແນ່ແດງ ຄັກອີ່ຫຼີ. ແນ່ ແນ່ແດງ ແມ່ນ ປາກິນແທ້. ແມ່ນ ອັນນີ້ແມ່ນຫຍັງ? ອັນນັ້ນໄຂ່ກະປາດ ໄຂ່ຂຽດ ໄຂ່ກະປາດ. ໂອ້ ໂອ້ ແນ່ພີ່ນ້ອງ ຍັງບໍ່ໃຫຍ່ເນາະ. ແມ່ນ ຖ້າວ່າເຮົາຊິເອົາມາປູກກໍເອົາໄດ້ໜ້ອຍເນາະ. ເອົາໄດ້ ປາດຸກປາຫຍັງມັກກິນເດ້. ໄປພີ່ນ້ອງ ເຈົ້າຕີແລ້ວໃບໃຫຍ່. ນີ້ໆ ເພິ່ນກໍດຶງມາຈາກນີ້ເນາະ. ແມ່ນ ເອົາແບບທຳມະຊາດ. ອັນນີ້ເປັນຫຍັງ? ງາມແທ້. ຕົ້ນອັນນ່າ ຊົມພູ ຕົ້ນອີ່ຫຍັງ? ໂອ້ ໄປປູກເປັນເຄືອຮົ່ມເນາະ. ພູໆ ນີ້ແຫຼະ ບໍ່ຈື່ຄັກປານໃດ. ໂອ້ ທຳມະຊາດພີ່ນ້ອງ. ພີ່ນ້ອງ ບໍ່ໂຕນລາວເຫັນນົກແລ້ວ ລາວເຫັນນົກແລ້ວພີ່ນ້ອງ. ໂອ້ ພີ່ນ້ອງ ບໍ່ໂຕນລາວເຫັນນົກແລ້ວ. ລາວເຫັນນົກແລ້ວ ບໍ່ໂຕນລາວເຫັນນົກແລ້ວ. ຊິໄດ້ຍິງບໍ່ພີ່ນ້ອງ? ໄມ້ແດງ. ພີ່ນ້ອງ ໜໍ່ເພັກກໍບໍ່ຫຼາຍ ບໍ່ແມ່ນໜໍ່ໄມ້ຕິ? ໜໍ່ໄມ້ເພັກບໍ່? ໜໍ່ໄມ້ເພັກ ແຊບກວ່າໜໍ່ໄມ້ທຳມະດາບໍ່? ແຊບ. ແມ່ນ. ບໍ່ ຕົ້ມມັນຈືດໄວ. ມີແຕ່ຕົ້ມນ້ຳໜຶ່ງແລ້ວກໍກິນໄດ້ເລີຍ. ໄປ ຫຼືເຂົາມາເອົາແລ້ວວະ? ປືນ ເຮັດປືນ ເຮັດປືນໃຫ້ມັນໄດ້ບໍ່? ອັນນີ້ບໍ່ໄດ້ດອກ. ມັນຄ່ອຍມີອັນໜຶ່ງ ເມືອສະແກນແບບ. ໂອ້ ຄຶມໆ ເລີຍພີ່ນ້ອງເອີຍ ຄືຝົນຊິຕົກພຸ້ນ. ນາຍພານເຮົາລັນໄກບາດດຽວບໍ່? ນາຍພານເຮົາລັນໄກ. ບໍ່ເຫັນເຈົ້າ ຊົ່ວໄປເລີຍ ຍ່າງພວກເຮົາເນາະ. ເຫດການຕໍ່ຈາກນີ້ກໍຄືເປັນເຫດການທີ່ພວກເຮົາພາກັນຫຼົງປ່າເນາະ. ຍັງບໍ່ວິດຢູ່ພີ່ນ້ອງເອີຍ. ຊື່ຊ່ອງຂ້ອຍຊື່ຫຍັງ? ສົມກັບຊື່ຊ່ອງລາວພາລຸຍອີ່ຫຼີ. ພີ່ນ້ອງເອີຍ ຍັງຫາທາງອອກບໍ່ເຈີ. ເຂົ້າອັນທ່ຽງຍັງບໍ່ໄດ້ກິນເລີຍເນາະ. ກິນແຕ່ເຂົ້າເຊົ້າ. ແມ່ນ ເຂົ້າທ່ຽງຍັງບໍ່ໄດ້ກິນເລີຍ. ເປັນເວລາ 3 ໂມງປາຍແລ້ວ. ເປັນທິດພາເລາະ. ເຂົ້າຕົງເລີຍ ຕົງເລີຍຫວາ? ຕົງເລີຍ ຕົງຊິດເລາະ ເປັນທິດເຮົາໄປ. ລົງທາງ ນີ້ວິທີການສອນຕອນລົງປ່າເນາະ. ໂອ້ຍ ນ້ຳ ນີ້ເປັນທິດ ຝົນກະຕົກພີ່ນ້ອງເອີຍ ບາດນີ້. ຫຼັບບໍ່ມານີ້? ໂອ້ ມື້ໜ້າມາອີກເນາະ. ມື້ໜ້າມາໃໝ່ອີກ ບໍ່ຫຼັບດອກ. ແມ່ນ ມາແຕ່ບໍ່ເຂົ້າດົງເນາະ. ໄປກັບນາຍພານຕົວຈິງບໍ່? ໄປກັບນາຍພານຕົວຈິງແລ້ວມາບາດນີ້. ນາຍພານສຳຮອງເຮົາບໍ່ມາດອກ. ນາຍພານສຳຮອງນີ້ລຸຍເລີຍ ບຸບຸ ບໍ່ເຫັນທາງ ບໍ່ຈັກທາງອອກເລີຍບາດນີ້. ລົງປ່າມາເຈີເຫັດປວກພີ່ນ້ອງເອີຍບາດນີ້. ໂອ້ ຖົງຢາງເຮົາເດ້. ຖົງຢາງມີຢູ່ ຢູ່ຖົງນະ. ຖືກເດ້ ຖືກຈຸ່ມເດ້ ຖືກຈຸ່ມໆເລີຍເດ້. ນີ້ໆ ພີ່ນ້ອງ ຍັງພົ້ນຫາ ຈຸ່ມໆເລີຍພີ່ນ້ອງເອີຍນີ້. ຍັງຫາລົດ ເບິ່ງ ເບິ່ງນີ້. ໃຊ່ ໆ ຍັງເປັນເວິງໄປ ໂອ້ ເປັນໝູ່. ແຕ່ພີ່ນ້ອງເອີຍ ຍັງບໍ່ທັນເນົ່າ. ເອົາມີດອອກມາ ມີດອອກມາ ມີດຈິ້ມ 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 ຖົງຢາງ. ເພິ່ນຈະກິນກາເຟເດ້ເຈົ້າ. ມີແຕ່ເຫັດປວກ ເຫັດປວກຕາບ ເຫັດປວກໃຫຍ່ພີ່ນ້ອງ. ກົ້ນເນາະ ຍອດອັນນ້ອຍໆນະ. ນີ້ໆ ພີ່ນ້ອງນີ້ ກວດໆອອກເບິ່ງ. ໂອ້ ຈຸ່ມໆເລີຍ. ນີ້ໆ ມັນ ໂອ້ ຍັງເປັນລາຢູ່ ກຳລັງຊິຂຶ້ນ. ຄລິບຂ້ອຍເຕັມເນາະພີ່ນ້ອງ. ຂໍເຈົ້າຖ່າຍໃນຊ່ອງຂ້ອຍໜ້ອຍໜຶ່ງເດີ. ວ້າວ ແຕ່ພີ່ນ້ອງເອີຍ ເຈີດອກໃຫຍ່ໆເລີຍ. ນີ້ເຫັນບໍ່? ຕອນໝູ່ແລກຫາບໍ່ໄດ້ເນາະເຈົ້າເນາະ. ຕອນລືມເນາະ ລືມໝ່ອງ ລືມໝ່ອງ. ແມ່ນ. ເອົາມາຫຍັງນັ້ນ ຂາວໆຕົວ ແມ່ນ ເຫັດ ນີ້ເຫັດອັນນີ້ ເຫັດບໍ່? ຈຸ່ມ ແມ່ນ ຈຸ່ມເລີຍນີ້. ຈຸ່ມ ເອົາໄປ ເອົາ ເອົາ ເກັບໆ ພີ່ນ້ອງ ເຫັດທັງໝົດ. ໂອ້ ຫາເບິ່ງດູ ມີໝູ່ອີກໄດ໋ນີ້. ໝູ່ໜຶ່ງ ເຮົາເຫັນແລ້ວ ເຮົາກັບໄປຫາຄືນ ບໍ່ເຫັນພີ່ນ້ອງ. ຫຼົງວ່າຢູ່ໝ່ອງໃດ. ຕົວຈິ້ມ ຈິ້ມຕົວນີ້ເລີຍ ຕົວເລິກໆ ຫັກເລິກ ບໍ່ໄດ້ ຫັກເລິກໄດ໋ ໜັງກົບພຸ້ນແຫຼະ. ໂອ້ ຊຳນານແທ້ເນາະ ເຄີຍເອົາຫວາ. ນັ້ນ ໂອ້ ໃຊ່ພີ່ນ້ອງ ນີ້ຍັງດູ ນີ້ຈັກ 20 ໂລເນາະ. ແມ່ນຫຍັງ ລົງໄປ ຫາຍໄປ ໂອ້ ນ້ຳພໍນ້ຳເນາະ. ຄິດວ່າເພິ່ນເຫັນໄດ໋ ຍ່າງກາຍ ບໍ່ເຫັນເລີຍ ຄິດເພີນຫຼາຍ. ຢູ່ແຄມທາງ. ໂອ້ ພີ່ນ້ອງເອີຍ ມີແຕ່ດອກໃຫຍ່ໆເລີຍພີ່ນ້ອງ. ນີ້ພີ່ນ້ອງ ໂອ້ໂຕ ຫາເບິ່ງອີກດູ ນີ້ ໄປ ເດີນທາງຕໍ່ ຫາທາງອອກ. ບໍ່ມີຢູ່ ເບິ່ງຢູ່ຫັ້ນລະ. ເຈີອີກແລ້ວພີ່ນ້ອງ ນີ້ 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 ເຈີເຫັດປວກອີກແລ້ວ. ເບິ່ງດູ ບໍ່ບອຍ ມີນຳເຈົ້າ. ເຈີອີກແລ້ວພີ່ນ້ອງ. ຢູ່ຕາມໃນໂພນພຸ້ນກໍມີບໍ່ຈັກ ດອກໃຫຍ່ອີກພີ່ນ້ອງ ສາມດອກ. ໂອ້ ຖ້າມາມື້ວານນີ້ ປາດ ຈູມໝົດເລີຍ. ແມ່ນ. ບໍ່ແມ່ນດອກ ຖ້າມາເຊົ້າໄປ. ບໍ່ມີ ບໍ່ມີລະ ເອົາແຕ່ແຄມທາງ. ໂອ້ຍ ຫັກ. ເນາະ ໄດ້ຕື່ມກັນອີກແລ້ວນີ້. ເອົ້າ ເຂົ້າໃຈແລ້ວ ເປັນຫຍັງເຮົາຮອດຜິດ ປ້າ ໄກເຕີບ. ຈື່ຫຼືບໍ່ເດນາຍພານ? ຈື່ແລ້ວພີ່ນ້ອງ. ໂອ້ຍ ລອດຕາຍເຮົາບາດນີ້ ພີ່ນ້ອງ. ພໍ້ເຫັດປວກອີກແລ້ວ ນີ້ໆໆ ພໍ້ອີກແລ້ວ ນີ້ໆໆ. ໂອ້ ໃສໆ ຢູ່ໃສ ຢູ່ໃນພີ້ບໍ່? ເຫັນບໍ່? ອໍ ໃສໆໆ ພີ່ນ້ອງ ນີ້ໆໆ ດອກນີ້ກໍມີນີ້. ໂອ້ ໃສໆໆ ເຕັມໄປເລີຍພີ່ນ້ອງ ມີແຕ່ເຫັດປວກພີ່ນ້ອງ. ນີ້ໆໆ ດອກນີ້ນີ້ ດອກນີ້ກໍມີນີ້ ພີ້ໆໆ. ອໍ ໂຕ ອໍ ໂຕ ເກັບນຳແມ່ພີ່ນ້ອງ. ນີ້ ທົ່ວໝົດແລ້ວບໍ່? ເອົາໄມ້ຈິ້ມເອົາກໍໄດ້. ມີແຕ່ຕັດ ໂອ້ ຄັນຢູ່ ພີ່ນ້ອງເອີຍ. ນີ້ ກຳລັງຫວານ. ນີ້ໆໆ ນີ້ ດຶງບໍ່ໃຫ້ມີຂີ້ດິນຫວາ? ດຶງເອົາໄປໄດ້ກໍໄດ້ ມີຂີ້ດິນກໍຢ່າມັນໄປລ້າງ. ນີ້ໆ ນີ້ໆ ພີ່ນ້ອງ. ໂອ້ ພໍ້ເຫັດປວກອີກແລ້ວ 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 ພີ່ນ້ອງເອີຍ. ນີ້ ຮອບນີ້ບ່າວລາວເຊໂນເນາະ ເຫັນເນາະ. ສາຍຕາດີເນາະ. ນະ ຮອບນີ້ບ່າວລາວເຊໂນລາວເຫັນ. ເອົາ ບາດນີ້ຮອບອັນ ບ່າວໄຊເດີບາດນີ້ ບ່າວໄຊເດີບາດນີ້. ອີຕຸນີ້ຕາດີ ເຫັນເຫັດປວກຫຍັງ? ຈ້າ ຢູ່ພີ້ ຢູ່ທາງຫຼັງນີ້. ໃຊ່ ກາຍຢູ່ບໍ່? ແກງພັນ ກາຍບໍ່ເຮົາ? ໃສ່ ໂອ້ ນີ້ໆ ພີ່ນ້ອງ ດອກຈຸ່ມໆ ເລີຍນີ້ ນີ້ໆໆ ໂອ້ ນີ້ ໂອ້ ໄດ້ໝົດເລີຍ. ນີ້ ນີ້ໃຫ້ມາຕົວນ້ອຍໆ ຕົວນ້ອຍໆ ກໍອອກມານຳ. ແຖວນີ້ກໍທົ່ວໝົດແລ້ວບໍ່? ມີຫຍັງກິນແລ້ວບໍ່? ມັນກໍມີບໍ່? ນີ້ຊິເຕັມຖົງຢາງເລີຍພີ່ນ້ອງເອີຍ ເຮົາມື້ນີ້. ໂອ້ ນັ້ນໆໆ ແມ່ນບໍ່? ນັ້ນໆໆ ນັ້ນນະ. ແມ່ນ ແມ່ນບໍ່? ດອກຈູມເດ້. ເຫັນບໍ່ນີ້? ນີ້ພີ່ນ້ອງ ໂອ້ ດອກຈູມເລີຍ. ໂອ້ ໄກ່ປ່າຫຼາຍເດ້. ໄກ່ປ່າສະນີ້ ໄກ່ປ່າສະ ໂອ້ ມັນມາກິນປວກ ປວກມາກິນເຫັດນີ້ແຫຼະ. ໂອ້ ແມ່ນລະ ປວກກິນເຫັດ ຫຼາຍຂະໜາດພີ່ນ້ອງ. ພີ່ນ້ອງ ເມື່ອຍ ຫາກໍຮອດຈຸດໝາຍ. ເປັນໃດນາຍພານ ຄືພາຫຼົງເດນີ້ນະ? ຖືວ່າເປັນປະສົບການໜຶ່ງເນາະ. ຖືວ່າເຫື່ອແຮງເຮົາໝົດພໍສົມຄວນ. ຄິດແນວໃດ ທຳອິດໄປແນວໃດ? ທຳອິດວ່າຊິພາກັນໄປທາງດ່ານ ວ່າຊິຕັດທາງໃຕ້ເລີຍບໍ່? ຕັດໃຫ້ຮອດດ່ານນັ້ນ ຕັດເຂົ້າຮອດດ່ານອັນຫ້ວຍເສືອ ດ່ານຫ້ວຍເສືອບໍ່ຮອດ. ດຽວມື້ອື່ນເຈີກັນ. ຫຼົງ ບໍ່ໄປໃສດອກມື້ອື່ນ. ສຳລັບມື້ນີ້ ໂອ້ ເມື່ອຍ ເມື່ອຍ ເມື່ອຍ. ກໍຮອດຈຸດໝາຍພີ່ນ້ອງ ຮອດຈຸດພັກດອນຈອດລົດເຮົາ. ໂຕ ເກືອບອອກຈາກປ່າບໍ່ໄດ້. ເບິ່ງ ພິລຶກ ພິລຶກ ພິລຶກ. ນາຍພານເຮົາ ໂອ້ ນາຍພານເຮົາໄດ້ຫຍັງ? ດ່ານຂຶ້ນ ດ່ານວິດ ດ່ານເຮົານີ້ແຫຼະ. ດ່ານປອຍ ຂຶ້ນ ໂອ້ ເຈັບຫົວເຂົ່າ ຕົກແລງພຸ້ນເອົາ. ບໍ່ ອັນໄມ້ບໍ່ໄດ້ໃຫຍ່ນະ ແບບປາດເອົາແບບວ່າເຮັດປືນນະ. ກັບເອົາເມືອນຳຫັ້ນແຫຼະ ມັນຫຼາຍ. ໄມ້ແກ່ນມັນ ໂອ້ ຊ່ຳຜູ້ໃຫຍ່ກວ່າໝູ່ໜຶ່ງນີ້. ໃຊ້ລົດມືນຳ ໄມ້ປະດົງ ໄມ້ປະດົງ ເອົາຈັກມາຕັດເອົາເລີຍແຫຼະ. ເພາະເຮົາເອົາ ມາບໍ່ຢ້ານລະວັງເທື່ອມີຄົນນຳ. ເພິ່ນນັ່ງກິນໝາກແຕງເນາະ. ເອົາເລີຍ. ອ່ະ ນີ້ກໍບ່າວພອນໄຊເນາະ ນາຍພານ. ມາພີ່ນ້ອງ ກິນເຂົ້າກັນເດີ. ແກງເຫັດປວກ ແກງເຫັດປວກເດີພີ່ນ້ອງເດີ. ຕ້ອນຮັບຝົນພ້ອມ. ບ່າວລາວເຊໂນເພິ່ນກະ ໂດຍ ເລີ່ມລົງມືລະ. ມາເດີ ກິນເຂົ້ານຳກັນ. ໄອ້ຕົ້ນເປັນມືກ້ອງກ່ອນເນາະ. ຖ່າຍຕາມຫຼັງເນາະ. ໄດ້ ໄດ້ ໄດ້. ຈຳ ຈຳເຈົ້າທີ່ໄປ. ໂອ້ຍ ຂ້ອຍຈຳດຸ ຈຳດຸ ຈຳເລີຍເນາະ. ຂ້ອຍຈຳເທື່ອດຽວແລ້ວ. ມາລອງຊີມເບິ່ງຄຳໜຶ່ງເດີ. ໂອເຄ. ມາຕາກອງມາ ຕາກອງມາກ່ອນເລີຍ. ນີ້ພີ່ນ້ອງ ໂອ້ ໃຫຍ່ໆເລີຍນີ້. ຮ້ອນເດີ. ຈັດເລີຍ ຈັດເລີຍ. ມາ ຍຸງບໍ່ນີ້. ຈັດເລີຍ ຈັດເລີຍ. ເບິ່ງເດີ ເຂົ້ານ້ຳຊຳປາ. ໂອ້ ເຈົ້າ ບໍ່ໃສ່ໜູເລີຍ. ບໍ່ໃສ່ແນວກັນ. ບໍ່ໄດ້ປົ່ນລະຫວາ ຕໍ່ເຫັດປວກລະຫວາ. ແຈ່ວຄຳໃຫຍ່. ເວົ້າມາກັນເລື້ອຍໆຢູ່ນີ້ ໄປໃສບໍ່ໄດ້ລະ. ດຽວຂໍກິນເຂົ້າກິນນ້ຳກ່ອນເດີ. ດຽວເຈີກັນ ຈັກໜ້ອຍຊິເປັນແນວໃດຕໍ່ລະ. ໄປພີ່ນ້ອງ ຮອບກາງຄືນ ໄປຫາການພີ່ນ້ອງເອີຍ. ນີ້ນາຍພານເຮົາ. ຖ່າຍອອກໂຕບໍ່ນີ້? ໄປ. ລ້ອມໄດ້ນີ້ນະ. ເອີ ໂຫນ້ອຍໆນະ ຢາກນຳເຖາະ. ເນຍ ໝ່ອງເຂົາບັກອັນລຸ່ມນີ້ນະ. ເອີ ລົງມັນ ບ່ອນຄັນນານີ້ເປັນຮ່ອງນັ້ນນະ. ໂອ້ໂຫ ນີ້ຂຶ້ນເທິງໜ້ອຍດຽວ. ອັນນັ້ນນະອອກມາແລ້ວ ພຸ້ນ ຈະເຕັງຫຼົງຢູ່ໃນດົງພຸ້ນ. ເອີ ດົງຢູ່ໃນດົງພຸ້ນ. ອອກມາແລ້ວນະ. ເຂົາມາລົງ ເຂົາມາຈະລົງຊອດ ຊອດພີ້ ມືດກະທຶກ ມືດຄືມືດຈອກ. ເອີ ໄມ້ໄຜ່ນັ້ນ ບໍ່ເລີຍເລີຍ ອັນພໍ່ຕາຈູດນັ້ນ. ຕອນນີ້ທີມງານຂອງພວກເຮົາກໍໄດ້ອອກມາຫາໜໍ່ໄມ້ເພັກເນາະ. ມາພີ່ນ້ອງ ນີ້ໆ ດູນີ້ໆ ໂອ້ ນີ້ໆ ໂອ້ ໂອ້ ດູນີ້ໃຫຍ່ໆ ເຮົານີ້ ໂອ້ ໄດ້ໜ້ອຍດຽວເດ້ ອີກດວງໜຶ່ງນີ້ ນີ້ ໂອ້ ດວງນີ້ພີ່ນ້ອງ ໂອ້ ວາງຢູ່ນີ້ ວາງ ເດີ ມັນກໍອື່ນແດ່ ເນາະ ນີ້ ບ້ານເຮົາອຸດົມສົມບູນ ແຊບໆເລີຍພີ່ນ້ອງເອີຍ ໂອເຄ. ຕາມກໍຕາມຫຍັງເນາະ ໂອ້ ໜໍ່ໃຫຍ່ເນາະ. ກໍໃຫຍ່ແຕ່ບໍ່ມີໜໍ່ເນາະພີ່ນ້ອງ. ມີແຕ່ວ່າມັນເປັນລຳຕົ້ນແລ້ວ ມັນຂຶ້ນກ່ອນລະ ນີ້ ພໍໄດ້ແກງເນາະ ດຽວເມືອຊິແກງກິນລອງເບິ່ງເນາະພີ່ນ້ອງ ວ່າແຊບສ່ຳໃດເນາະ ເຮົາກໍບໍ່ເຄີຍກິນຄືກັນເນາະ ແຕ່ຕົ້ນເຮົາເຄີຍກິນຈັກເທື່ອລະ. ໂອ້ ຫຼາຍແລ້ວ ຫຼາຍເທື່ອເນາະ ຂຶ້ນມາດູອີກເດ້ ເດ້ ເດ້ ເດ້. ພີ່ນ້ອງເນາະ ເນາະ ນີ້ເນາະ ເປັນແນວຜິດເນາະ ໃສ່ຕົ້ນຫາຍັງເນາະ ບໍ່ດອກ ໂອ້ ນີ້ເດ້ ເນາະ ຫັກເອົາເລີຍ ເນາະ ອ່ອນໆເນາະ ເນາະ ມັນຊິຫວານ ຫວານບໍ່? ຫວານຫອມບໍ່? ອືຫື. ລອງລະ ໄດ້ລອງແລ້ວຈະຮູ້. ສ່ຳນີ້ພໍ ໄດ້ແລ້ວ. ໂອ້ ໜໍ່ໃຫຍ່. ຫັກເອົາ ຫັກເອົາໂລດໄດ໋. ໂຕໄດ້ຫຼາຍເຕີບ. ນີ້ ນີ້ ທາງດ້ານນີ້ນີ້ ຫັກເອົາແດ່. ໂຫດເກີນນີ້ ໂຫດເກີນ. ທ້ອງສັດປ່ານີ້ບໍ່ໄດ້ ບໍ່ໄດ້ເດ້ ທ້ອງໄປນີ້ນະ ທ້ອງໄປ ທ້ອງໄມ້ ໄປຫາສັດປ່າ. ນ້ອຍໂຕເນາະ. ໂຫດເກີນ. ໜໍ່ໄມ້ເພັກເນາະ. ໜໍ່ໄມ້ເພັກເນາະ ແມ່ນບໍ່? ເອີ ໜໍ່ໄມ້ເພັກ. ດ້ານນີ້ກໍມີນີ້. ຢູ່ນາຂ້ອຍກໍມີ ແຕ່ວ່າມັນບໍ່ເປັນໜໍ່ນະ ນ້ອຍໆ. ເອີ ບໍ່ ຖ້າບໍ່ຢູ່ດ່ານບໍ່ເປັນເນາະ. ແມ່ນ. ແມ່ນ ມັນຢູ່ດ່ານລະເປັນແນວນີ້ເດ້. ແມ່ນ. ຖ້າວ່ານັ້ນລະຈະເປັນກ້ານແຂງໆຂຶ້ນໄປຊື່ ໆ. ແຕ່ຂ້ອຍກໍລອງຊິມ ມັນກໍບໍ່ກ້າກິນນະ ມັນຍັງເບື່ອ. ຍັງເບື່ອ. ໂອ້ ເອົາຊອດດຽວ. ໂອ້ ໄມ້ຫຍັງຫຼາຍເລີຍ. ໂອ້ ຕົ້ນ ໄມ້ຫຍັງ ໄມ້ກະດົງເນາະ. ປາດົງເນາະ. ປາດົງ ປາດົງກໍມີໄງ. ນີ້ ແມ່ນພໍແລ້ວບໍ່ຈັກ ແມ່ນພໍ. ຍັງ ພໍກິນລະ ດຽວພໍ ເອົາໄປຝາກເນາະ ເປັນຂອງ ເອົາໄປເປັນຂອງຝາກຂອງຕ້ອນ. ເອົາມາໃສ່ ເອົາມາໃສ່ຖືລະໄວ້ ຂ້ອຍຖືດົນລະ. ແມ່ນໃຜຕ້ອງການມາປະຈົນໄພກະ ມາໄດ້ເນາະ ຄອມເມັນໄດ້ເນາະ. ຄອມເມັນມາແລ້ວຊິພາມາບໍ່? ທີມງານເຮົາຊິພາມາ. ຊິສ້າງ ອີກປະມານອີກຈັກ ມັນແດດແລ້ວເນາະ. ໜ້າຝົນນີ້ຈະບໍ່ຢາກສະດວກປານໃດ ໃນ ໂອເຄ ເສັ້ນທາງມັນບໍ່ຄ່ອຍດີ. ແມ່ນ ໂອເຄ. ຖ້າວ່າໃຜມັກລຸຍກະມາໄດ້ ກະບໍ່ມີບັນຫາ ຍາມຝົນກະໄດ້. ຍາມຝົນຊິໄດ້ທິວງາມ ທິວທັດງາມ ພີ່ນ້ອງ ທິວທັດງາມ. ດອກໄມ້ ເບິ່ງ ດອກໄມ້ປ່າເນາະ. ເພາະວ່າ ບໍ່ມີບັນຫາເດ້ ອັນ ມືຂັບ ມືຂັບ ມືນາຍພານບໍ່ມີບັນຫາ ເພາະວ່າວຽກງານເຮົາກະຢູ່ຄົງທີ່ລະບາດນີ້ ບໍ່ມີວຽກງານຫຍັງຫຼາຍ ມາໄດ້. ເປັນໄດບໍ່ ມີບໍ່? ຫຶ? ພໍໄດ້ຫັກຢູ່ບໍ່? ນັ້ນພຸ້ນໃດ ມັນມີນະ ໜໍ່ໄມ້ນະ ມີບໍ່? ຫຼາຍເຕີບ. ໂອ້ ເຂົາຂຸດຫຍັງນີ້? ໄມ້ຫຍັງນີ້? ປະດົງບໍ່? ໝາກໄມ້ ໝາກໄມ້ ດູ່ໄມ້ນີ້. ໂອ້ ໄມ້ຊິງຊັນເນາະ ຄົນໄທເອີ້ນເນາະ ໄມ້ຊິງຊັນນະ ຊິງຊັນເດ້ ປະດົງນະ. ຫາໄມ້ປະດົງ ຫາໄມ້ປະດົງ ຫາໄມ້ປະດົງ. ແລ້ວຄິງເທີລະ? ເອົ້າ ເອົາໄໝ ເອົາໄໝ ຕົ້ນນະ ມີບໍ່ໄອ້ຕົ້ນ? ຮະ? ໂອ້ ເຈັບຫົວເຂົ່າເດ້ ອັນນ້ຳຂູດວ່າເດ້. ບໍ່ມີນະ ຫຼັບເລີຍບໍ່ວານນີ້ ເຕັນຕໍ່ຕາ. ເຈັບນີ້ ໂອ້ ຕໍ່ຕາເນາະ ເຈັບເດ້ ຕໍ່ກັບໂຕຕາ. ໂອ້ ໂຕ ໂອ້ ຕອດອີກແລ້ວຊະເນາະ ຈົນ ໂອ້ ໂຕ. ເອົາ ສະສົມໄວ້ເລື້ອຍດອກ. ເອົາລະຈິງຈຸ ຄິດວ່າຖ້າວ່າມັນບໍ່ແຊບນີ້ ຂ້ອຍບໍ່ມາສ່ຳນີ້ເດ້. ຄືເຂົາເຈົ້າວ່າກຳລັງຕີເລີຍຄວາມແຊບວ່າເນາະ. ແຊບອີ່ຫຼີ. ໄປ. ນີ້ ກະປ໋ອງໄວ້ນີ້ຫວາ ໃສ່ປ໋ອງ ມາ ກອງໄວ້ນີ້ກະມີ ພີ່ນ້ອງເອີຍ ຊ່ຳຊິເອົາບາດນີ້. ພໍແກງຍັງບໍ່ນີ້? ໂອ້ ເຫຼືອອີກ ກິນສາມເຮືອນກະບໍ່ເບິດດອກ. ແມ່ນ ກິນສາມເຮືອນກະບໍ່ເບິດ. ຫຼາຍຂະໜາດ ໂອ້ຍ ມານີ້ ຊິໄດ້ເປົາແລ້ວ. ມາແຕ່ລະປີເຈົ້າບໍ່ໄດ້ຖ່າຍຄລິບໃຫ້ເຂົາເຈົ້າເບິ່ງບໍ່? ບໍ່. ໂອ້ຍ ປີນີ້ ບໍ່ໄດ້ຖືມາໂທລະສັບ. ປີນີ້ໄດ້ຖ່າຍທອດໃຫ້ພີ່ນ້ອງເຮົາທາງບ້ານໄດ້ເບິ່ງເນາະ. ແມ່ນ. ໂອ້ ຫາໜໍ່ໄມ້ເພັກ. ເອົາກອງໄວ້ພີ້. ບາງຄົນທີ່ບໍ່ເຄີຍຫາໜໍ່ໄມ້ເພັກກະຊິໄດ້ມາຫາໄດ້ບາດນີ້. ຕາມພູຕາມດານທີ່ໃດ ຕາມພູຕາມດານ. ຄືເຈົ້າເວົ້າແຫຼະ ໃຜຢາກມາກະ ຄອມເມັນ ຄອມເມັນມາໄດ້. ຂໍກາເຟ ນາຍພານວ່າຂໍກາເຟ ອັນ ສົບໜຶ່ງ ພາມາໄດ້ເພິ່ນວ່າ. ເພິ່ນມັກກິນກາເຟເນາະພີ່ນ້ອງ. ແມ່ນ. ແມ່ນ ເຮົາກະເບິດໄປຫົກຊອງເນາະ. ນາຍພານເຮົາກໍເບິດໄປຫ້າຊອງ. ໄອ້ຕົ້ນເບິດຈັກຊອງ? ຍັງບໍ່ທັນເບິດ ມື້ນີ້ຍັງບໍ່ທັນກິນ. ເຮົາກິນຊອງໜຶ່ງ. ເຮົາເບິດຫ້າຊອງເນາະ ຫົກຊອງເຮົາ. ຊອງໜຶ່ງ. ປັນກັນເນາະ ມີເທົ່າໃດກິນກັນ. ຮະ? ພໍລະ ພໍລະ. ຍັງບໍ່ໄດ້ຍ່າງຂຶ້ນ. ພໍລະ ເປັນຫຍັງ? ໂອ້ ນີ້ ປືນ ລືມປືນເລີຍຫະ. ຫັ້ນເດ ຫັ້ນເດວ່າ ໂອ້ ປືນແກັບເນາະ ປືນແກັບເພິ່ນລືມ. ພີ່ນ້ອງ ຕອນນີ້ເຮົາກໍໄດ້ຍອດຂອນແຄນເນາະ ເອົາເປັນຕົ້ນເມືອປູກເລີຍ ເພາະວ່າເຮົາ ໂອກາດໜ້າ ບາງທີເຮົາບໍ່ໄດ້ມາດົນ ເຮົາກໍເກັບຢູ່ເຮືອນໃນຕົ້ນເນາະ. ເກັບເອົາຢູ່ເຮືອນເນາະ. ນີ້ ຊ່ຳນີ້ກໍປູກໄດ້ຫຼາຍບໍ່? ໂອ້ ຫຼາຍໄດ໋ ເຮົາຕັດເປັນທ່ອນໄປປັກ. ເອົາຊ່ຳ ເອົາລຳເນາະ. ແມ່ນໆໆ. ເອີ ໄປ ຂຶ້ນ ໄດ້ ເບົາໄຊ. ໄປ ພີ່ນ້ອງ ກັບບ້ານ. ກຽມກັບບ້ານໄດ໋. ເອົາ ໄດ້ແລ້ວ ໄດ້ແລ້ວ. ພີ່ນ້ອງ ຕອນນີ້ໜາມຫຼາຍເນາະ ເຮົາຕ້ອງຈົດ ທາງນະ ຕ້ອງໝູ່ໄວ້ເນາະ. ລຸຍຄັກພີ່ນ້ອງ ໄປ ມືກອງເຮົາລະວັງເດີ ມືກອງເດີ. ຕ້ອງໃສ່ອັນນີ້ກັນໄວ້ເນາະພີ່ນ້ອງ ແຂນເປີດເບິດ ເພາະວ່າມື້ວານນີ້ຫົວເຂົ່າກໍເປີດເບິດແລ້ວ ຂາດບ່ອນນີ້ຫົວເຂົ່າ. ຍ່າງກິນນີ້ກໍໄດ້ຫຼາຍເຕີບເດ້ ເຫັນບໍ່? ມັນເສຍເວລາ ມັນເສຍທ່ຽວເນາະ ມື້ນີ້ເນາະ ປີນີ້ມາເລີຍ. ໂອເຄ ດຽວເຈີກັນຮອດທາງເມືອງເນາະພີ່ນ້ອງ ວ່າຊິສ່ຳໃດເນາະ. ອໍ ພີ່ນ້ອງ ໝື່ນ. ບ່າວພອນໄຊ. ປົບເນາະ. ທາງສຸດຍອດເລີຍ. ຂຶ້ນຢູ່ແລ້ວ ເກີນຮ້ອຍແລ້ວ ເກີນຮ້ອຍແລ້ວເນາະ. ໄຕ່ເລີຍລຸ້ນນີ້. ໄດ້ຢຸດສະງັກໄປຊົ່ວຄາວເນາະ. ຮູ້ສຶກແນວໃດເນາະ ຮູ້ສຶກແນວໃດ? ທ້າທາຍດີພີ່ນ້ອງ ມ່ວນຄັກ ຝົນຕົກລິນພ້ອມ. ໃຊ້ເວລາຈັກນາທີເນາະ ຮອດບ້ານນີ້ເນາະ? ປະມານ 2 ຊົ່ວໂມງເນາະ 2 ຊົ່ວໂມງກໍຮອດ. ປະມານອັນນີ້ໃນບ້ານປະມານ 10 ນາທີ. ເອົາ ມາກໍເຈີອີກແລ້ວເນາະ. ກສະສົມເນາະ ເອົາທຸກຢ່າງທີ່ຂວາງໜ້າ. ໂອ້ ເອົາ ຫັກກາງກໍໄດ້ ນີ້ ເອົາ ມັນຈະໄປໄວ້ບໍ່ໄດ້ດອກ. ນີ້ຍອດແຄນເນາະ. ມາຮອດນີ້ຄລິບຂອງເຮົາກໍໃກ້ຈະສິ້ນສຸດລົງເນາະ. ຕ້ອງຂໍຂອບໃຈຜູ້ທີ່ເຂົ້າມາຮັບຊົມຈົນຈົບເນາະ. ຂໍຂອບໃຈ.